ຄະນະຜູ້ແທນຂັ້ນສູງຂອງລາວເດີນທາງເຂົ້າຮ່ວມກອງປະຊຸມຜູ້ນຳໂລກວ່າດ້ວຍແມ່ຍິງທີ່ສາທາລະນະລັດປະຊາຊົນຈີນ ລະຫວ່າງວັນທີ 11 ຫາ 15 ຕຸລາ 2025 ພາຍໃຕ້ຫົວຂໍ້ ຄູ່ຮ່ວມຊະຕາກຳ ການເສີມຂະຫຍາຍຂະບວນການແຫ່ງການພັດທະນາຂອງແມ່ຍິງຢ່າງຮອບດ້ານ. ເພື່ອຕອບສະໜອງຕາມຄຳເຊີນຂອງລັດຖະບານສາທາລະນະລັດປະຊາຊົນຈີນ ແລະ ອົງການສະຫະປະຊາຊາດສຳລັບແມ່ຍິງ, ໃນວັນທີ 11 ຕຸລາ 2025 ທ່ານນາງ ປານີ ຢາທໍຕູ້ ຮອງປະທານປະເທດ ໄດ້ນຳພາຄະນະຜູ້ແທນຂອງລາວເດີນທາງເຂົ້າຮ່ວມກອງປະຊຸມຜູ້ນຳໂລກວ່າດ້ວຍແມ່ຍິງ ພາຍໃຕ້ຫົວຂໍ້ ຄູ່ຮ່ວມຊະຕາກຳ ການເສີມຂະຫຍາຍຂະບວນການແຫ່ງການພັດທະນາຂອງແມ່ຍິງຢ່າງຮອບດ້ານ, ເຊິ່ງໄດ້ຈັດຂຶ້ນໃນລະຫວ່າງວັນທີ 12 ຕຸລາ 2025 ທີ່ຫໍປະຊຸມແຫ່ງຊາດຂອງສາທາລະນະລັດປະຊາຊົນຈີນ. ໃນໄລຍະທີ່ເຂົ້າຮ່ວມກອງປະຊຸມວັນທີ 11 ຫາ 15 ຕຸລາ 2025 ທ່ານຮອງປະທານປະເທດ ປານີ ຢາທໍຕູ້ ມີວາລະພົບປະສອງຝ່າຍກັບທ່ານ ຫານ ເຈິງ ຮອງປະທານປະເທດແຫ່ງສາທາລະນະລັດປະຊາຊົນຈີນ, ຢ້ຽມຢາມວິສາຫະກິດ ແລະ ນະວັດຕະກຳຂອງແມ່ຍິງຈຳນວນໜຶ່ງ.